ບັນຍາກາດບັນດາການນຳພາກລັດ ແລະ ສະຖານທູດອິນເດຍປະຈຳລາວ ພ້ອມດ້ວຍນັກກິລາໂຍຄະ 1,000 ກວ່າຄົນ ຈາກທົ່ວນະຄອນຫຼວງວຽງຈັນ ໄດ້ເຂົ້າຮ່ວມພິທີສະເຫຼີມສະຫຼອງວັນໂຍຄະສາກົນຄັ້ງທີ 11 ທີ່ນະຄອນຫຼວງວຽງຈັນ. ໃນວັນທີ 21 ມິຖຸນາ 2025 ຜ່ານມາ, ສະຖານທູດອິນເດຍປະຈຳນະຄອນຫຼວງວຽງຈັນ ໄດ້ຈັດງານສະເຫຼີມສະຫຼອງວັນໂຍຄະສາກົນ ຫຼື IDY ຄົບຮອບຄັ້ງທີ 11 ຢູ່ທີ່ຕຶກພັດຕາຄານອາຊຽນພາເລດ ນະຄອນຫຼວງວຽງຈັນ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ວີລະວົງ ບຸນສຸກໄທ ຮອງປະທານເລຂາທິການຄະນະກຳມະການພາຣາແລມປິກແຫ່ງຊາດລາວ, ຫົວໜ້າກົມກິລາມວນຊົນພະລະ ແລະ ສິລະປະສຶກສາ ກະຊວງສຶກສາທິການ ແລະ ກິລາ, ທ່ານ ສົມພອນ ສອນດາລາ ຫົວໜ້າພະແນກສຶກສາທິການ ແລະ ກິລາ, ທ່ານ ໂຢກັສວາ ສັງວານ ເອກອັກຄະລັດຖະທູດອິນເດຍປະຈຳລາວ, ພ້ອມດ້ວຍນັກກິລາໂຍຄະຈາກຂະແໜງການສຶກສາທົ່ວນະຄອນຫຼວງວຽງຈັນ ແລະ ຕົວແທນເວທີການປະກວດເຂົ້າຮ່ວມກວ່າ 1,000 ຄົນ. ພາຍໃນງານ, ທ່ານ ໂຢກັສວາ ສັງວານ ໄດ້ກ່າວປາໄສຕໍ່ກອງປະຊຸມ ແລະ ເວົ້າເຖິງຄວາມສຳຄັນຂອງໂຍຄະໂລກ ໃນການສົ່ງເສີມສຸຂະພາບທາງກາຍ ແລະ ຈິດໃຈ, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງການສະເຫຼີມສະຫຼອງໃນປີນີ້ ແມ່ນພາຍໃຕ້ຫົວຂໍ້ທີ່ວ່າ ໂຍຄະສຳລັບທຸກຄົນໃນໂລກ ແລະ ເພື່ອສຸຂະພາບຂອງທຸກຄົນ, ໂດຍເນັ້ນໜັກເຖິງຄວາມກ່ຽວຂ້ອງຂອງມັນໃນໂລກທີ່ເຊື່ອມຕໍ່ກັນໃນປັດຈຸບັນ, ເຊິ່ງງານໂຍຄະດັ່ງກ່າວໄດ້ຖືກຈັດຂຶ້ນແບບສາທາລະນະ, ສະແດງໃຫ້ເຫັນການອຸທອນ ແລະ ການເຂົ້າເຖິງແບບທົ່ວໄປ, ໂດຍການນຳໄປສູ່ການເຄື່ອນໄຫວຕົ້ນຕໍສຳລັບວັນໂຍຄະສາກົນດັ່ງກ່າວ ແມ່ນໄດ້ຈັດການສະເຫຼີມສະຫຼອງຂຶ້ນຢ່າງເປັນທາງການໃນທົ່ວໂລກ ພາຍຫຼັງທີ່ສະຫະປະຊາຊາດໄດ້ຮັບຮອງເອົາຂໍ້ສະເໜີຂອງອິນເດຍໃນປີ 2014 ແລະ ງານສະເຫຼີມສະຫຼອງໂຍຄະສາກົນຢູ່ໃນລາວປີນີ້ ກໍໄດ້ຈັດຕັ້ງໂດຍສະຖານທູດທີ່ປະຈຳຢູ່ແຂວງອື່ນໆຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເຊັ່ນ ຢູ່ເມືອງວັງວຽງ ແຂວງວຽງຈັນ, ແຂວງຫຼວງພະບາງ, ແຂວງຈຳປາສັກ ແລະ ແຂວງສະຫວັນນະເຂດ, ໂດຍຜູ້ທີ່ເຂົ້າຮ່ວມງານແມ່ນໄດ້ພ້ອມພຽງກັນຮ່ວມຫຼິ້ນໂຍຄະໃນຂະບວນທ່າຕ່າງໆ ເພື່ອຜ່ອນຄາຍ, ຍືດເສັ້ນຍືດສາຍ ແລະ ຝຶກພະລັງຈິດ, ລວມໄປເຖິງການອອກກຳລັງກາຍ, ເຮັດໃຫ້ທຸກຄົນໄດ້ຮັບຮູ້ ແລະ ເຂົ້າໃຈການຫຼິ້ນໂຍຄະຫຼາຍຂຶ້ນ, ສາມາດນຳໄປຝຶກອອກກຳລັງກາຍດ້ວຍຕົນເອງ.